ຍ ສະບາຍດີ ໂດຍ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ແລະ ໂດຍ ສະຫວັດດີເດີ. ສາມາດຍິ້ມເລີຍ. ເອົາຂະໜົມເອົາໃຫ້ນ້ອງ. ໂດຍ ຂອບໃຈຫຼາຍໆ. ຄິດວ່າເຫັນເດັກນ້ອຍໝົດໄປຫຼິ້ນແຫຼະ. ໂດຍ ເອົາ ໄປກ່ອນ. ໂອເຄ ປະຢູ່ໃສ? ນີ້ແຫຼະ. ໂດຍ ຂອບໃຈຫຼາຍໆເດີນະ. ໂດຍ ລອງນັບເບິ່ງ ຄົບບໍ່? 860,000 ກີບ. ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ໄປໃຫ້ຮອດຈອດໃຫ້ເຖິງເດີ ແມ່ດີດາເດີ. ສາທຸ. ໂທ້ ເປັນຈັ່ງໃດເນາະ? ເອົ້າ ເປີດພາບມາບາດນີ້ ໂອ້ ໂທ້ ສະມາຄືຝົນຊິຕົກ ຟ້າມືດຄຶ້ມ ພີ່ນ້ອງເອີຍ. ໂອ້ ປາໂທ້ ມາລົງມາກໍໄດ້ ພີ່ນ້ອງເອີຍເນາະ ມາທາງບ້ານນ້ອງສາລີ ພີ່ນ້ອງເອີຍເນາະ. ດົນນານທີ່ບ່າວນົງບໍ່ໄດ້ມາ ພີ່ນ້ອງເອີຍເນາະ. ຈັກເປັນຈັ່ງໃດ ຊິເຂົ້າໄປຫາທາງນ້ອງເພິ່ນໄປເນາະ. ດົນແລ້ວພີ່ນ້ອງເນາະ ບໍ່ໄດ້ມາຫານ້ອງສາລີ ແຕ່ພຸ້ນແຫຼະ ແຕ່ບ່າວນົງມາຊຸດກ່ອນເນາະ. ຕອນບ່າວຕຽງມາກໍບໍ່ໄດ້ລົງມາ ມາຢ້ຽມຢາມນ້ອງຊ້ຳ ເພາະວ່າບ່າວຕຽງເພິ່ນຂຶ້ນພຸ້ນໄປເນາະ. ກໍ ໂອ້ ຍິນຂ່າວທາງແມ່ບ່າວຕຽງເພິ່ນເຂົ້າຫ້ອງຜ່າຕັດພີ່ນ້ອງເນາະ ຊິຟອກໄຕຫັ້ນແຫຼະ. ເຮັດຈັ່ງໃດ ທາງແມ່ເພິ່ນກໍບໍ່ຢາກຟອກດອກພີ່ນ້ອງເນາະ ມັນກະທໍລະມານພີ່ນ້ອງເນາະ ການຟອກຕອກຟອກໄຕຫັ້ນແຫຼະ. ເພິ່ນກໍບໍ່ຢາກທໍລະມານພີ່ນ້ອງເນາະ ແຕ່ເຮັດຈັ່ງໃດມັນມາຮອດນີ້ແຫຼະ ກໍອີ່ຕົນເພິ່ນພີ່ນ້ອງເອີຍເນາະ. ກໍເປັນກຳລັງໃຈໃຫ້ທາງບ່າວຕຽງເພິ່ນເນາະ ສູ້ໆ ເຮັດຈັ່ງໃດຄົນເຮົາມັນກໍຕ້ອງສູ້ຕໍ່ໄປພີ່ນ້ອງເນາະ. ເພື່ອນວ່າເຂົາອົກນຳພີ່ນ້ອງເອີຍເນາະ. ຈັກທາງນັ້ນທາງນີ້ ບ່າວຕຽງເພິ່ນກໍກັບແບບເລັ່ງດ່ວນເລີຍພີ່ນ້ອງເນາະ. ບ່າວນົງກໍໄປເບິ່ງສວນເພິ່ນຫັ້ນແຫຼະ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໄປຢ້ຽມນ້ອງສາລີກ່ອນ ເພາະວ່າແມ່ບີດາພີ່ນ້ອງເນາະ ບີດານີ້ແຫຼະ ເພິ່ນໃຫ້ທາງບ່າວນົງເປັນສະພານບຸນ ຝາກເງິນມາໃຫ້ຢູ່ທາງສະຫະລັດອາເມລິກາພຸ້ນແຫຼະພີ່ນ້ອງເນາະ. ຊື້ຂະໜົມມາຝາກເພິ່ນກ່ອນ ຝາກນ້ອງ. ເຈົ້າ ບໍ່ໄດ້ມາດົນ ຄືຝົນຊິຕົກພຸ້ນແຫຼະພີ່ນ້ອງເນາະ. ຝົນຕົກມາ ມາຄ່ຳແດ່ ບ່າວນົງກໍເລີຍຊິມາແຕ່ເຊົ້າ ຄາວຽກຢູ່ເຮືອນອີກ. ວານນີ້ແລ້ວວ່າຊິມາ ກໍບໍ່ໄດ້ມາ. ມາງຽບແທ້ ໄປໃສໝົດ? ບໍ່ ເດັກນ້ອຍເດັກໜຸ່ມໄປໃສ? ໄປຫຼິ້ນແລ້ວ. ຫຼິ້ນໃສ? ໂດຍ ສະບາຍດີ ໂດຍ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ແລະ ໂດຍ ສະຫວັດດີເດີ. ສາມາດຍິ້ມເລີຍ ເປັນຫຍັງ? ປົກກະຕິ. ຮະ ເວົ້າກໍຈົນຊິຫຼົງໆລືມໆບັດນີ້ ພີ່ນ້ອງເອີຍ. ບໍ່ໄດ້ໄປໃສບໍ່ມື້ນີ້? ໂດຍ ບໍ່ໄດ້ອອກໃສ. ສະບາຍດີແມ່ເຖົ້າ. ພໍ່ເຖົ້າໄປໃສ ພໍ່ເຖົ້າ? ໄປທາງປ່າ. ທາງປ່າ. ໂດຍ. ອ້າ ຄືໄປທາງປ່າທາງດົງບັດນີ້? ທາງໄຮ່. ທາງໄຮ່. ເອົາຂະໜົມເອົາໃຫ້ນ້ອງ. ໂດຍ ຂອບໃຈຫຼາຍໆ. ຄິດວ່າເຫັນເດັກນ້ອຍໝົດໄປຫຼິ້ນແຫຼະ. ໂດຍ ເອົາຫຼິ້ນ. ເລື່ອງເອີຍ ອອກໄປຫຼິ້ນໝົດ. ໃຜບໍ່ສະບາຍ? ພໍ່ເຖົ້າກໍບໍ່ສະບາຍ. ເອົາ ແມ່ເຈົ້າເດ້ໄປໃສ? ພໍ່ແມ່ເດ້? ຂຶ້ນວຽງ ຮັກສາພໍ່ພອນ. ເອົ້າ ໄປປົວ? ໂດຍ. ເປັນຫຍັງ? ບໍ່ຮູ້ຄືກັນ ເລື່ອງເບິດ. ເລື່ອງໝົດໂຕ? ໂດຍ. ຕາກະເລື່ອງ ຕົວໂຕກະເລື່ອງ ຈ່ອຍ. ຄືແນວນັ້ນ ເຮັດວຽກໜັກບໍ່ຈັກ? ຈັກຄືກັນ ກໍປົກກະຕິ. ຢູ່ພຸ້ນມີເງິນບໍ່ ຢູ່ພຸ້ນ? ກໍມີເງິນພໍ່. ໂອ້ ເອົາເງິນພໍ່. ໂດຍ ແລກໆກໍຢູ່ນີ້ ແມ່ເອົາເງິນຢືມເຂົາປົວ. ເປັນໜີ້ເຂົາບັດນີ້. ໂດຍ. ສາລີໄປໃຊ້. ໂດຍ. ເປັນຈັ່ງຊີ້ເນາະ ບໍ່ວິດຄືເກົ່າແຫຼະ ຄວາມທຸກຄວາມຍາກ ເຮັດຈັ່ງໃດ? ແມ່ໄດ້ເຊັນໄປມາ ເພາະວ່າແມ່ ແຮງທຸກແຮງຊ້ຳມັນເນາະ. ພີ່ນ້ອງເອີຍ ຄືວ່າຊີວິດຊິວ່າງ ຕິດໜີ້ຕິດສິນ ບໍ່ເຈັບບໍ່ເປັນຫຍັງຄະແນແມ່ນບໍ່? ໂດຍ. ມື້ນີ້ພັກບໍ່ມື້ນີ້? ໂດຍ ບໍ່ໄດ້ອອກໃສ ເພາະວ່າວຽກອັນ ບໍ່ໃສ່ຝົນແລ້ວແລ້ວເດ້. ແລ້ວແລ້ວ. ໂດຍ ເສຍຫຍ້າໃສ່ຝົນ. ຊິໄປໃສຕໍ່ບັດນີ້? ບໍ່ຈັກຄືກັນ. ຊິຫາເງິນແຕ່ໃສອີກບັດ? ກະມີຄົນຈ້າງກະໄປ ແລ້ວກະໄປກັບພໍ່ເຖົ້າ. ບໍ່ຕຽງກັບພຸ້ນແຫຼະພີ່ນ້ອງເອີຍເນາະ ບັດຕຽງລົງມາພຸ້ນແຫຼະ ຈຶ່ງໄດ້ໄປເສຍຫຍ້າສວນ ປູກກາເຟເດ້ ເບິດດອກວຽກ ບໍ່ຕຽງມາເຮັດສວນຢູ່ນີ້. ຖ້າພວກເຈົ້າຊິໄປແລ້ວບາດ ເອົາແກ່ເອົາທາງນີ້ເລີຍພີ່ນ້ອງເອີຍ. ມີແຕ່ພໍ່ເຖົ້າໄປສວນ. ໂດຍ. ໄປທາງຫຍັງ ເຮັດໄຮ່ບໍ່? ໂດຍ. ໄດ້ເອົາໃຫ້ນ້ອງກິນ ຂໍໜ້ອຍ. ເອົາແມ່ເນາະ. ແມ່ຊີກໍຫົວກຳລັງມີຜົມຢູ່ນີ້. ເອົາໄວ້ໃຫ້ນ້ອງເດີ ໃຫ້ນ້ອງມາ. ເຫັນສາວແຈວໃນເຟສ ອຸກຄິດຮອດແມ່ ຄິດຮອດລູກວ່າ ເຮັດຈັ່ງໃດ ໄປເຮັດວຽກຫຍັງຢູ່ຫັ້ນ? ເພິ່ນໄປກະ ບໍ່ໄດ້ເຮັດວຽກ ມີແຕ່ໄປເບິ່ງ. ໂດຍ. ໄປເບິ່ງຜົວ. ໂດຍ. ພີ່ນ້ອງເອີຍ ເດ ມີທັງແມ່ບີດາບໍ່ ຊື່ເພິ່ນ. ໂດຍ ດີດາ. ເພິ່ນ ແມ່ດີດາ ຊື່ ເພິ່ນໃຫ້ບ່າວນົງເປັນສະພານບຸນໃຫ້ພີ່ເນາະ ໃຫ້ເງິນ 100 ພີ່ເນາະ ມາໃຫ້ສາລີ ແຕ່ບ່າວນົງຊື້ເຂົ້າ ແຕ່ຍັງບໍ່ທັນມາຮອດນີ້ເຂົ້າ. ພຸ້ນເດ້ ມາເລີຍ ເວົ້າແລ້ວກໍມາປຸບໂລດ ສາຍຈວດ. ໝົດແລ້ວບໍ່ເຂົ້າກິນຫັ້ນ? ກະອີຫຍັງ ຊື້ກັບໃໝ່ຢູ່ ແຕ່ວ່ານ້ອງກິນຫຼາຍ. ນ້ອງກິນຫຼາຍ? ປົກກະຕິ ໂດຍ. ບໍ່ຫຼາຍເດ້ ເດັກນ້ອຍເວົ້າເນາະ ຍັງໜ້ອຍດຽວ. ໂດຍ. ເຮີ້ຍ ຂຶ້ນໄດ້ຈັກບໍ່? ຮະ ອ່ອນນີ້ຕິເຂົ້າຕົວນີ້ເນາະ. ໄດ້. ຂຶ້ນໄດ້ບໍ່? ບໍ່ໄດ້. ບໍ່ກ້າ ຈັບ ໄປ ມາ ມາ ໂຈມຊ່ອຍ. ອັນນີ້ກໍລົງກັນໄປໄດ້ບໍ່? ໄດ້. ປະຕູນີ້ກໍໄດ້. ພໍ່ເຖົ້າ. ປະຕູພໍ່ເຖົ້າ ອັນນີ້ກັນຫຍັງອັນນີ້? ຫຶ? ຢ້ານງົວ. ຢ້ານງົວ? ໂດຍ. ໂອ້ຍ ບໍ່ໄດ້ດອກ ໄປ ອ້າຍກໍບໍ່ຫ້ານເດ້. ໄດ້ບໍ່? ໄດ້. ໄປ ຍັງອີກສອບໜຶ່ງ ເອົາແລ້ວເຮົາ ໄດ້ກ້າມ. ໂອ້ຍ ແບກຂຶ້ນເນາະ ໄປກ່ອນ. ໂອເຄ ໄປຢູ່ໃສ? ຂຶ້ນເຮືອນບໍ່ໄດ້ ສາລີ ໄປຢູ່ນີ້ບໍ່? ໂດຍ. ໄປ ຂຶ້ນ. ນີ້ແຫຼະ ໂດຍ ໂດຍ ຍັງອີກສອບໜຶ່ງພີ່ນ້ອງເອີຍ. ໂອ້ ເມື່ອຍ ແຮງບ່າວນົງກຳລັງບໍ່ສະບາຍພີ່ນ້ອງເອີຍ. ໂດຍ. ກຳລັງເຊົາເມື່ອຍນີ້ ກຳລັງເຊົາເມື່ອຍໜ້ອຍໜຶ່ງ. ສະອາດສະອ້າງເນາະ. ແນວນີ້ ເຮັດເຮືອນ ອັນນີ້ຄືເພຕອນ ນ້ອງເຮັດ ນີ້ເພແລ້ວ ແຕ່ວ່າເປີດໄດ້ ໃສ່ກະແຈໄດ້ຢູ່ບໍ່? ບໍ່. ໂອ້ຍ ໃຫ້ບ່ອນ ໃຜລັກ ລັກກໍ ລັອກໃນໄດ້ບໍ່? ໄດ້. ແຄ່ແນ່ດອກຄັນນັ້ນ ຄັນລັອກໃນບໍ່ໄດ້ຢ້ານເດ້ ຂອງຜູ້ສາວເນາະ. ຊື້ແນວລັອກແນວໜຶ່ງ ພີ່ນ້ອງເອີຍເນາະ. ວ່ານ້ອງຊິໃສ່ແນວລັອກໜ້ອຍໜຶ່ງ ພໍດີເຮັດໃຫ້ກັອກ. ອັນນີ້ກະຄັນວ່າບໍ່ທຸບບໍ່ຫຍັງກະບໍ່ເປັນຫຍັງເນາະ. ແມ່ນ. ໄດ້ຫຍັງກິນ? ກະ ເຂົ້າເວັນ ເວັນບໍ່ ຕຳສົ້ມ. ກິນຕຳແຕ່ສົ້ມ. ໂດຍ. ຊື້ເຂົ້າປຸ້ນ. ຈ່ອຍເດ້ບັດນີ້ເດ ມື້ນັ້ນມາອ້ວນຢູ່ ຈ່ອຍລົງເລີຍເດ້ ເຮັດວຽກຫຼາຍ. ກິນອີຫຍັງ? ມາຊຸດກ່ອນອ້ວນໆແດ່ພີ່ນ້ອງເນາະ ບັດມາຊຸດນີ້ມັນຈ່ອຍໆເລີຍ ແຕ່ແມ່ເມືອນີ້ ຄິດຫຼາຍແລ້ວບາດນີ້. ເບິ່ງນ້ອງເດ້ ຈັກນ້ອງຈັກແມ່ເຖົ້າ. ອ່ະ ຖ້າເພິ່ນມາກ່ອນຈັກໜ້ອຍ. ໂດຍ. ອ່ະ ພີ່ນ້ອງເອີຍ ມາຢູ່ເດ້ ແບກຂຶ້ນອີກບາດນີ້. ຊື້ສອງສອບໄວ້ ບາງທີບໍ່ມີໃຜເດ້ ຊິມາບາດນີ້ ພີ່ນ້ອງເນາະ. ນີ້ແມ່ເພິ່ນຊື້ມາໃຫ້ ອີ່ຕົ້ນສາລີ ພີ່ນ້ອງເນາະ ບໍ່ມີໃຜເບິ່ງ. ຈັບກ້ອງໃຫ້ບ່າວ ຂຶ້ນບໍ່ຫານດອກ ບ່າວຍັງບໍ່ຫານ ລົດນີ້ບໍ່ຫານເດ້ ມັນບໍ່ໄດ້ແຮງເດ້ ຂຶ້ນຄ່ອຍເດ້. ລະບົບຫົວສີດນີ້ພີ່ນ້ອງເອີຍ ຢ້ານແຮງຢູ່ ແຕ່ວ່າມັນຢາກອືດຫັ້ນນະ. ໂອເຄ ໄປ. ໂອ້ ບໍ່ເມື່ອຍບໍ່? ເມື່ອຍບໍ່? ເບິ່ງຄືວ່າເຊີຍໆຢູ່. ໄປ. ຄືວ່າເຮັດຫຍັງຄືຊິເຊີຍຢູ່ເວີຍ ເຮົາກໍເມື່ອຍແທ້ ລາແລ້ວກໍໄປຕໍ່. ໂອ້ຍ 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 ເອົາ ຂອບໃຈເດີ. ໂອ້ຍ ເປັນຫຍັງໄງ ຜູ້ບ່າວຫຼືຜູ້ສາວ? ຫືມ? ຜູ້ບ່າວ. ຜູ້ບ່າວບໍ່? ໂດຍ. ຄືວ່າ ຄືຊິເປັນກະເທີຍແດ່ ຄືກະເທີຍນີ້. ໂດຍ. ເວົ້າເພິ່ນພີ່ນ້ອງເນາະ. ເຂົ້າເດີ ສອງສອບ ຍິນບໍ່? ໂດຍ. ໂອ້ຍ ເມື່ອຍ ເມື່ອຍ ບ່າວນຸ່ງເອີຍ. ເຂົ້າສອງສອບ ພີ່ນ້ອງເອີຍເນາະ ຊື້ໃຫ້ນ້ອງສາລີ. ຍັງຢູ່ຈັກຄົນດຽວນີ້ ຢູ່ເຮືອນ? ແປດ. ແປດຄົນ. ໂດຍ. ສອງຄົນເມືອ ວຽງ ເມືອວຽງເນາະ. ໂດຍ. ຍັງເຫຼືອແປດຄົນ. ໂດຍ. ແປດຄົນນີ້ກໍປະມານເດືອນລະສອບ ພີ່ນ້ອງເນາະ. ໂດຍ. ແມ່ນບໍ່? ໂດຍ. ມັນຄື ສອງເດືອນ ຂ້ອຍຢ້ານນີ້ບໍ່ເຖິງຊ້ຳ. ເອີ ສອງສອບ ໜຶ່ງເດືອນ. ເອີ ເພາະແປດຄົນນີ້ເນາະ. ໂດຍ. ກິນເປືອງເດ້ເດັກນ້ອຍ. ຜູ້ໃຫຍ່ບໍ່ຄ່ອຍສູ່ກິນ ແຕ່ວ່າເດັກນ້ອຍ ເຮັດວຽກເຮັດງານ ບໍ່ຮອດໂມງກໍກິນເລີຍ. ແມ່ນ ຜູ້ໃຫຍ່ ຕິເຂົາແຫຼະຫິວ ອຶດຫິວ ພີ່ນ້ອງເອີຍເນາະ. ຄັນເຫັນເຂົ້າກໍກິນເລີຍ. ບໍ່ວ່າແຕ່ວ່າມີຂອງກິນດອກ ບໍ່ມີເຂົາກໍແບບເຮົາອຶດຫັ້ນນະ ມັນຍັງກະຢາກໝົດຫັ້ນນະ. ໄດ້ກິນ ກິນຕະຫຼອດ ພີ່ນ້ອງເອີຍເນາະ. ຢູ່ດີມີແຮງຢູ່ຕິ? ໂດຍ. ບໍ່ເຈັບບໍ່ເປັນບໍ່ປ່ວຍ. ໂດຍ. ປົກກະຕິ. ຫຼືວ່າເຈັບເປັນເອັນອຸ່ນ ພີ່ນ້ອງເອີຍເນາະ. ມີແຕ່ພໍ່ເນາະ ພໍ່ລ້ຽງ. ໂດຍ. ບ່າວພອນເພິ່ນ ພີ່ເນາະ ບ່າວພອນເດ້ເນາະ. ໂດຍ. ເປັນໂລກ ຈັກໂລກຫຍັງບໍ່ຮູ້ ໄປກວດຢູ່ນີ້ເປັນແນວໃດເພິ່ນວ່າ? ເປັນຕັບ. ຕັບ ເຂົາວ່າຕັບ. ຕັບ. ໂດຍ. ຕັບແຂງບໍ່ ຕັບແນວໃດ? ບໍ່ຈັກ. ຕັບ B ຕັບ C. ບໍ່ຮູ້ຄືກັນ ໄດ້ຍິນແຕ່ແມ່ວ່າຕັບ. ບໍ່ເຈັບອີ່ຫຍັງ ມີແຕ່ວ່າເມື່ອຍກັບເຫຼືອງ ແລ້ວກໍຈ່ອຍ. ເອີ ເຈັບບໍ່ ເຈັບບໍ່ໃນ? ໂດຍ ບໍ່ເຈັບ. ເອີ ແຕ່ກິນເຂົ້າແຊບ. ກິນເຂົ້ານີ້ແຊບ. ໂດຍ. ເອີ. ແຕ່ວ່າເບິ່ງແລ້ວຈ່ອຍໆລົງ. ຈ່ອຍລົງເລີຍ. ໂດຍ. ເອີ ຕັບ ອັນຕັບຊີ້ບໍ່ຈັກພີ່ນ້ອງເນາະ ຕັບແບບຕາເຫຼືອງ ແຕ່ທ້ອງນີ້ບໍ່ໃຫຍ່ບໍ່? ບໍ່ ບໍ່ໃຫຍ່. ທຳມະດາເນາະ. ໂດຍ. ຄັນໃຫຍ່ກໍເອົາບໍ່ລອດແຫຼະພີ່ນ້ອງເນາະ. ເອີ. ຕອນນີ້ກຳລັງມັນຮູ້ວ່າເປັນຕັບແມ່ນບໍ່? ໂດຍ. ຕ້ອງໄດ້ປົວ ຖ້າບໍ່ປົວກະຄືວ່າແຫຼະພີ່ນ້ອງເນາະ. ໂດຍ ຕັບ. ຕອນຢູ່ນີ້ກະແມ່ໄປນູ້ນໄປນີ້ ໄປແບບວ່າຢາກຮູ້ວ່າອີຫຍັງແດ່ ເພາະວ່າໄປຫາໝໍກໍເຂົາວ່າໂລກອັນນີ້ ອັນນີ້ ບໍ່ຮູ້ຄືກັນວ່າແທ້ຫຼືບໍ່. ແລ້ວໄປໂຮງໝໍ. ໂດຍ. ວ່າໂລກຕັບ. ໂດຍ. ໄປເບິ່ງໝໍດູ. ໂດຍ. ວ່າໝູເຮັດ. ແນວອື່ນ ໂດຍ. ບໍ່? ໂດຍ ຖືກອີຫຍັງອີຫຍັງບໍ່ຮູ້ຄືກັນ. ຖ້າໄປເບິ່ງໝໍດູກໍໝູເຮັດໝູລອງແມ່ນບໍ່? ໂດຍ. ໝູໃສ່ຫວານໃສ່ມົນແຫຼະພີ່ນ້ອງເອີຍ. ໂດຍ. ຕາມຄວາມເຊື່ອ. ຖ້າໄປຫາແພດ ແພດວ່າເປັນພະຍາດຕັບ. ໂດຍ. ຖືກນຳແພດວ່າແຫຼະ ກໍໜ້າຈະແມ່ນຕັບ ເພາະລາວ ໂດຍ ລາວບໍ່ເຄີຍເຮັດວຽກໜັກບັດນີ້ ເຫັນບໍ່? ໂດຍ. ຕັບນີ້ເຮັດວຽກໜັກເກີນ ຫຼືວ່າເຮົາກິນບໍ່ພຽງພໍ. ຜີເຮັດ. ຜີເຮັດອີຫຍັງ ຮີດອີຫຍັງ. ມີຮີດມີຄອງ ໄປມາຍະ. ໂດຍ. ໄປຫັ້ນໄປນີ້ແຮງຫຼາຍເນາະ. ເອີຍ ອີ່ຕົນເພິ່ນນີ້ດອກ ວ່າຊິມາເຮັດມາສ້າງ ສຸດທ້າຍມາເຈັບມາເປັນ ເປັນຈັ່ງໃດ ກະຈັກຊິວ່າແຫຼະ ຄົນເຮົາແຮງທຸກແຮງຊ້ຳນີ້ນະ. 2 ເດືອນເຈັບ. 2 ເດືອນແລ້ວ. ໂດຍ ບໍ່ໄດ້ເຮັດວຽກອີຫຍັງ. ເຮັດອີຫຍັງ. ຄັນໄປກໍເຮັດບໍ່ເປັນອີກ ເພາະວ່າເມື່ອຍ. ມັນເມື່ອຍເດ້ ພວກຕັບອ່ອນເພຍນີ້ຄືເມື່ອຍ ຕາເຫຼືອງ. ດຽວນີ້ໄຄແນ່ແລ້ວບໍ່ໂທ? ກໍແມ່ວ່າກະ ໄຄແນ່ ກະເມື່ອຍ ບໍ່ໄດ້ເມື່ອຍປານໃດ ແຕ່ວ່າເຫຼືອງຕະຫຼອດ. ຍັງເຫຼືອງ. ໂດຍ ຕາກະເຫຼືອງ. ແຕ່ໄປກວດຢູ່ຫັ້ນກໍໄດ້ປວດ ໄປກວດຕິຢູ່ວຽງ. ໂດຍ. ເຂົາວ່າຕັບແທ້ເນາະ. ໂດຍ ຊິຮັກສາ. ຖ້າຮັກສາໄວ ຮັກສາທັນກໍເຊົາໄປເນາະ. ພະຍາດຕັບມັນບໍ່ຮຸນແຮງ ຖ້າຕັບແຂງນີ້ແລ້ວເດ້. ລາວບໍ່ກິນເຫຼົ້າກິນເບຍຕິ? ມັກກິນບໍ່ເຫຼົ້າເບຍກະ? ມັກກິນ. ກິນຢູ່ ແຕ່ວ່າບັດເຈັບບັດເປັນລາວບໍ່ກິນ. ແຕ່ກີ້ນະ ລາວກໍມັກກິນນີ້ບໍ່? ກິນແຫຼະ ມານີ້ກໍກິນ. ກິນຕະຫຼອດ. ໂດຍ. ໂອ້ ແມ່ນ. ແຮງຢູ່ກັບພໍ່ເຖົ້າແຮງ. ລາວກິນໂຕນີ້ແຫຼະ ພີ່ນ້ອງເນາະ ຕັບນີ້ແຫຼະ ອັນຕະລາຍເດ້ ຕັບ ແຈ້ບໍ່? ກິນເຫຼົ້າກິນເບຍ. ກິນເຫຼົ້າກິນເບຍ ບໍ່ຕິດອກແຕ່ກີ້ເນາະ ຍັງເປັນບ່າວເປັນແພ້ວກະສູບຢາ ຢາພັນເຮົານີ້. ໂດຍ. ເຮົາສູບນັ້ນສູບນີ້ ມັນກະ ໂອ້ ອັນຕະລາຍເລີຍ. ຈັກຊິວ່າພີ່ນ້ອງເອີຍເນາະ ຄືພໍ່ເຖົ້າຫັ້ນແຫຼະ ຄັນກິນຫຼາຍແມ່ນບໍ່? ໂດຍ. ກໍ ເຖົ້າກໍຈ່ອຍ. ຍັງຈ່ອຍແຫຼະ ຍັງເຖົ້າເລີຍ ນີ້ສ່ຳໃດພີ່ນ້ອງເອີຍເນາະ. ໃຜເຮັດ ບໍ່ມີໃຜເຮັດໄປ. ມີໃຜແຫຼະ ລູກເຂີຍກະເຈັບໄປເດ້ ພີ່ນ້ອງເອີຍເນາະ. ສະບາຍ ເມື່ອຍ. ດົນໄດ໋ລະບ່າວບໍ່ທັນມາເນາະ. ໂດຍ ດົນເຕີບ. ໄດ້ແລ້ວ 3-4 ເດືອນ 4 ເດືອນ ກວ່າປະຈັກ. ກວ່າບໍ່? ໂດຍ. 4 ເດືອນ. ຈົນ 20 ເດືອນ. ມາແລ້ງ 20 ເດືອນ. ເງິນມື້ເດີ ໜຶ່ງ ສອງ ສາມ ຈັກເທົ່າໃດຫຍັງເດີ ມື້ເດີຊື້ເຂົ້ານີ້ຖືກຢູ່ 1,240,000 ກີບ ພີ່ນ້ອງເອີຍເນາະ. 1,240,000 ກີບ. ບາດນີ້ຍັງເຫຼືອຢູ່ ພໍເງິນ 2,100,000 ພີ່ເນາະ ຕໍ່ 100 ຫັ້ນນະ 100 ຫຼຽນ ເພາະວ່າ 2,100,000 ຕໍ່ 100 ຫຼຽນ ກໍໄດ້ຊື້ເຂົ້ານີ້ລ້ານ ຍັງເຫຼືອຢູ່ 1,000,000 ເດ້ເນາະ. ບໍ່ເຖິງຕິ ຍັງຢູ່ 900,000 ກໍຊື້ 2,000,000 ເນາະ. ໂດຍ. 2,000,000 ຍັງເຫຼືອ 800,000 ປາຍ 700,000 ປາຍ ປະມານນັ້ນ 700,000 ປາຍ ພີ່ນ້ອງເນາະ. ຊິມອບເງິນໃຫ້ນ້ອງເພິ່ນກ່ອນ. ເອົາ ພີ່ນ້ອງເອີຍເນາະ ແມ່ເຖົ້າກໍເປັນໄອເປັນຫວືດເລີຍ ພີ່ນ້ອງເອີຍເນາະ. ເງິນຍັງເຫຼືອຢູ່ 860,000 ກີບເດີ. ໂດຍ. ເພາະວ່າຊື້ໂຕນີ້ກະ 1,240,000 ກີບເນາະ ກໍເລີຍວ່າຍັງເຫຼືອຢູ່ 860,000 ກີບ. ເງິນໂຕນີ້ ແລ້ວກະໄປຊື້ແນວໃດມັນຈຳເປັນ ຍິນບໍ່? ໂດຍ. ບໍ່ເກັບໄວ້ເດີ. ໂດຍ. ຢ້ານພໍ່ເຖົ້າແມ່ເຖົ້າຫັ້ນແຫຼະ ອັນໃດຊິຊື້ເຈົ້າມັນບໍ່ ເອີ້ນວ່າສະບູແຟບຫຍັງແຫຼະ ຍິນບໍ່? ໂດຍ. ກໍຊື້ມາໃຊ້ມາຫຍັງເນາະ ເກືອແລະແປ້ງນົວ ເພາະທາງແມ່ບິດາເພິ່ນ ບິດານີ້ແຫຼະຊື້ ດີດາ. ດີດາບໍ່? ໂດຍ ດີດາ ດີດາເນາະ. ແມ່ດີດາ. ຢູ່ສະຫະລັດອາເມລິກາເພິ່ນເນາະ ເພິ່ນໄດ້ໃຫ້ທາງບ່າວນົງເປັນສະພານບຸນເນາະ. ເພິ່ນໂອນມາໃຫ້ແຫຼະ ແຕ່ພຸ້ນແຫຼະ ແຕ່ມື້ວັນຫຍັງ ວັນຄານບໍ່? ວັນສຸກ ວັນເສົານີ້ເນາະ ແມ່ນບໍ່? ບໍ່ຮູ້. ແຕ່ວ່າເພາະວ່າບ່າວຕຽງເດ້ ເພິ່ນຍັງຢູ່ພີ່ນ້ອງເອີຍເນາະ. ບ່າວນົງກໍເລີຍບໍ່ໄດ້ມາໃຫ້ນ້ອງເພິ່ນເນາະ ເພາະວ່າໄດ້ໄປກັບບ່າວຕຽງຕະຫຼອດຫັ້ນນະ ຄືຂອບແມ່ເພິ່ນແລ້ວ. ວ່າຊິມາວານນີ້ ບ່າວນົງກໍບໍ່ສະບາຍ ນີ້ກໍຍັງເຈັບຢູ່ ເຈັບກະເພາະ ກັບມາເດ້ບາດນີ້ ເພາະບໍ່ໄດ້ກິນເຂົ້າພີ່ນ້ອງເອີຍເນາະ. ບໍ່ໄດ້ກິນເຂົ້າບາດນີ້ ເພາະວ່າໄປກັບບ່າວຕຽງ ກິນແຕ່ຕອນເຊົ້າ ແລ້ວຕອນເວັນເຮົາບໍ່ໄດ້ກິນເດ້ບາດນີ້ ມັນລຶ້ງເດ້ບາດນີ້ ເຈົ້າວ່າ ໂດຍ ລຶ້ງແລ້ວບາດນີ້ເຮົາບໍ່ຢາກເຂົ້າ ມັນລຶ້ງແລ້ວ ເຮົາບໍ່ຢາກເຂົ້າຢາກນ້ຳພີ່ນ້ອງເນາະ. ເອົາ ໂດຍ ຂອບໃຈຫຼາຍໆເດີນະ. ໂດຍ ລອງນັບເບິ່ງ ຄົບບໍ່ 860,000 ກີບ. ຄົບ. ໂດຍ ເອົາໄວ້ເດີ ຍິນບໍ່? ໂດຍ ຊື້ຄືອ້າຍວ່າແຫຼະ ບ່າວວ່າແຫຼະ ຊື້ປາແດກແປ້ງນົວ ຖ້າມັນຂາດມັນເຫຼືອ ຊື້ສະບູ ບາດເຈັບເປັນອຸ່ນໆແຫຼະ ຢ້ານບໍ່ມີ ຍິນບໍ່? ໂດຍ. ແມ່ກໍແມ່ນຊິໄດ້ໄປຫາເງິນເດ້ ໄປເບິ່ງ ເອີ້ນວ່າໄປເບິ່ງພໍ່ເພິ່ນຊື່ໆເນາະ ຢູ່ວຽງ ປົວ ປົວກໍບໍ່ແມ່ນຊິມີເງິນດອກ ໄປຢູ່ນຳພໍ່ຂອງບ່າວພອນແມ່ນບໍ່? ໂດຍ. ພໍ່ເພິ່ນໄປປົວນີ້ເນາະ. ຖ້າພໍ່ເພິ່ນບໍ່ເບິ່ງບໍ່ແຍງກໍຈັກໃຜຊິເບິ່ງເລີຍເນາະ ເພາະວ່າບໍ່ມີເດ້ທາງນີ້ກະ. ໂດຍ. ທຸກຍາກຄືກັນ ເຂົ້ານ້ຳຕຳປານີ້ກະຕ້ອງໄດ້ຫາເງິນຫາຄຳ ຫາທີ່ສຸດກໍຄືສາລີຄືເກົ່າເນາະ. ຜູ້ໄດ້ຫາ ໄດ້ຮັບພາລະຄືເກົ່າຄືສາລີເນາະ. ຕອນນີ້ໄດ້ເຮືອນໄດ້ຊານກະດີ ແຕ່ວ່າມີເຮືອນຢູ່. ໂດຍ. ແຕ່ບໍ່ມີເຂົ້າກິນ ເຮົາກໍຍັງໄດ້ຫາແມ່ນບໍ່? ໂດຍ. ຫາມັນກໍຢູ່ຍາກແດ່ເນາະ ຢູ່ຊົນນະບົດນີ້ມັນບໍ່ມີ ເຂົາຮັບຈ້າງນະ ເຂົາບໍ່ມີຄົນຈ້າງ ບໍ່ມີແມ່ນບໍ່? ໂດຍ. ມີແຕ່ມັນບໍ່ຫຼາຍເດ້ ຄືຢູ່ບ້ານທົ່ງຫວາຍຊິມີໃຜ ຄັນມີກໍບ່າວເກີດ ບ່າວພົນແມ່ນບໍ່? ໂດຍ. ແລ້ວກໍໃຜແດ່ຊິ ບໍ່ມີ. ບໍ່ມີແມ່ນບໍ່? ໂດຍ. ທີ່ເຄີຍເຫັນນ້ອງສາລີໄປ ມີແຕ່ບ່າວເກີດກັບບ່າວພົນນີ້. ໂດຍ. ຍາມເກັບກາເຟອາດມີ ເພາະວ່າຫຼາຍເດ້. ຍາມເກັບກາເຟບໍ່ອຶດດອກ ທາງໃດກໍໄດ້ ໂດຍ ແມ່ນບໍ່? ໂດຍ. ແຕ່ຍາມນີ້ນີ້ບໍ່ມີແຫຼະພີ່ນ້ອງເນາະ ຜູ້ທີ່ຢາກຈ້າງເຮົາ ຜູ້ທີ່ເຄີຍເຮົາຫັ້ນນະ. ເພິ່ນເຄີຍຫາກໍມີແຕ່ບ່າວພົນກັບບ່າວເກີດນີ້ ຕາມທີ່ບ່າວນົງເຄີຍເຫັນເພິ່ນໄປ. ແລ້ວກໍຜູ້ເຮັດກໍມີແຕ່ນ້ອງສາລີຜູ້ດຽວພີ່ນ້ອງ ບັດນີ້ຮັບພາລະຄືເກົ່າ. ແມ່ກໍຕ້ອງໄດ້ໄປເບິ່ງຜົວ ເພິ່ນເຈັບແມ່ນບໍ່? ໂດຍ. ວ່າຊິໄດ້ຜົວມາ ວ່າຊິເຮັດສ້າງກໍບໍ່ໄດ້ພີ່ນ້ອງ ແຮງທຸກແຮງຊ້ຳຫັ້ນນະ ສຸດທ້າຍ ໂດຍ ມາກໍມາເຈັບເປັນເອັນອຸ່ນ ຕິດໜີ້ຕິດສິນບາດນີ້. ໂດຍ. ສາລີໄປຮັບຈ້າງຄືເກົ່າ ຕິດໜີ້ເທົ່າໃດບາດນີ້? ບໍ່ຮູ້ຄືກັນ ແມ່ເອົາເງິນ ແຕ່ວ່າໄດ້ຍິນເຂົາວ່າຍັງ 10 ມື້. 2 ລ້ານ. ຮະ? 2 ລ້ານ ຢືມເງິນ 2 ລ້ານ. ເອີ. ມາ 10 ມື້ກໍ 2 ລ້ານແມ່ນບໍ່? ໂດຍ. 10 ມື້. 10 ມື້. 10 ມື້ກໍ 2 ລ້ານ ມື້ລະ ໂອ້ຍ ກໍດີເດ້ ມື້ລະ 200,000 ໝູ່ໃຫ້ເຈົ້າເນາະ. ບໍ່ແມ່ນ. ເທົ່າໃດ? ຈັກລ້ານ? ຮະ? ຍັງ 10 ມື້ ຂ້ອຍໄປສອງມື້ແລ້ວ ສອງສາມມື້. ຍັງອີກ 10 ມື້. ໂດຍ. ມື້ລະແສນປາຍແມ່ນບໍ່? ບໍ່ຮູ້ຄືກັນ ແມ່ເອົາເງິນ ແຕ່ວ່າຂ້ອຍໄປແມ່ຂຶ້ນກະ ເຂົາມາບອກໃຫ້ໄປ ເຮົາກໍໄປ. ໂອ້ ເຈົ້າບໍ່ຮູ້ວ່າເງິນເທົ່າໃດ? ໂດຍ ບໍ່ຮູ້. ມີແຕ່ໝູ່ວ່າ 10 ປາຍມື້. ໂດຍ. ກໍຊິປະມານນັ້ນແຫຼະ 2 ລ້ານເນາະ 2 ລ້ານກໍ 10 ປາຍມື້ ມື້ລະແສນປາຍແມ່ນບໍ່? ໂດຍ. ເຂົາຈ້າງຫັ້ນແຫຼະ. ສຸດທ້າຍຜູ້ຫາເງິນນີ້ ຜູ້ນີ້ຄືເກົ່າ. ມາເມກເງົາອີດາ. ສາວນ້ອຍກໍເອົາບໍ່ໄດ້ແມ່ນບໍ່? ໄປເຮັດວຽກນີ້ບໍ່ໄດ້ຊ່ຳນີ້. ບໍ່ໄດ້. ໃຜຊິຈ້າງນ້ອຍໆເນາະ. ໂດຍ ເປັນເນາະ. ແມ່ເຖົ້ານີ້ໄປໄດ້ບໍ່? ວ່າເຈັບ ມື້ດຽວ. ເອີ ມື້ດຽວກໍຊິສະຫຼົບເດ້. ໂດຍ. ເປັນເສັ້ນເປັນເອັນເປັນປະສາດອີກ. ພໍ່ເຖົ້າກໍໄປທາງໄຮ່ພີ່ນ້ອງ ເຖົ້າຊ່ຳນັ້ນ ມານີ້ໂອຍໆອີກແລ້ວ. ໂດຍ ມາເຈັບ. ເຈັບກໍຈຳເປັນແຫຼະ ບາດນີ້ເຮັດຈັ່ງໃດ ເປັນຈັ່ງນີ້ເນາະ ເຮົາບໍ່ມີແນວຊິກິນເດ້. ສາລີຜູ້ດຽວກໍພໍແລ້ວພີ່ນ້ອງເນາະ. ຈື່ເດີບາດນີ້. ໂດຍ. ຢ່າໄປເດ້ບາດນີ້ ຍິນບໍ່? ໂດຍ. ເອົາຜູ້ບ່າວຜູ້ແພ້ວ ເອົາມາແລ້ວໄດ້ລູກໄດ້ເຕົ້າຄືແມ່ ເຫັນບໍ່? ໂດຍ. ຢ່າໄປລອກລຽນແບບແມ່ ຍິນບໍ່? ໂດຍ. ໄດ້ ມາສີ່ຫ້າຄົນ ອ້າວ ຈະຊິລ້ຽງໄດ້ບໍ່ບາດນີ້? ຫືມ? ໂດຍ. ແມ່ນີ້ເບິ່ງຕິນີ້ ຈັກຄົນນີ້? ບໍ່ ຫົກ ຫົກຄົນ. ມັນຍັງຢູ່ 10 ແຫຼະ. 10 ໂດຍ. 10 ຄົນບໍ່? ໂດຍ. ມັນຍັງຢູ່ 10 ຄົນ. ໂດຍ. ໂລໜຶ່ງນີ້ ເຂົ້າໂລໜຶ່ງເນາະ. ເອີ ເສຍໄປແມ່ນບໍ່? ໂດຍ. ສີ່ຄົນບໍ່? ໂດຍ. ໂອ້ ຄັນວ່າຍັງໝົດເນາະ ຫົກຄົນເດ້ລູກສາວແຈວ. ປາໂທ້ ບໍ່ແມ່ນນ້ອຍເນາະ. ໂດຍ. ແຕ່ຫັ້ນຍັງເອົາຜົວອີກ. ເອີ ເອົາຜົວຊິໄດ້ລູກອີກເວນນີ້ແຫຼະ ພີ່ນ້ອງເອີຍເນາະ. ເອີ ຄັນໄດ້ລູກກໍພາລະນີ້ແຫຼະ ສາລີຄືເກົ່າແຫຼະ ຕະຍອດຍອດແຫຼະແບກ ເຈະໜອງດອງແດງດອງແດງຫາເງິນ. ບໍ່ມີຈ້າ ມີຕົ້ນ ພີ່ນ້ອງເອີຍເນາະ. ກິນແຈ່ວ ກິນເຂົ້າກັບແຈ່ວ. ເອີ ໄປຊື້ກິນເດີ ຊື້ ໂດຍ. ເອີ ເອົາເງິນໄປຊື້ ແລ້ວວ່າຈັກຊິຊື້ຫຍັງນະ ພາອອກມາແດ່ ພີ່ນ້ອງເອີຍເນາະ. ບ່າວນົງກໍເຈັບກະເພາະຂຶ້ນນະ ກໍເລີຍວ່າກິນຢາແລ້ວມື້ໜຶ່ງ ເຮົາບໍ່ໄດ້ກິນເຂົ້າເດ້. ມີແຕ່ແນວນັ້ນເດີ ມີແຕ່ ໂດຍ ຂອບອົກຂອບໃຈທາງແມ່ດີດາເພິ່ນ ໂດຍ. ຢູ່ຕ່າງປະເທດແຫຼະ ພີ່ນ້ອງເອີຍເນາະ ທີ່ຝາກເງິນມາໃຫ້ຊື້ເຂົ້າຊື້ນ້ຳນັ້ນແຫຼະ. ນີ້ກໍໄດ້ຫຼາຍເດືອນ ໄດ້ເດືອນເຕີບ ໜຶ່ງເດືອນເດ້ ພີ່ນ້ອງເນາະ. ໂດຍ. ກໍເລີຍບໍ່ໄດ້ຫາ ເຂົ້າກໍໝົດເລີຍ ແມ່ເຈັບນັ້ນແຫຼະ. ຝາກຂອບອົກຂອບໃຈເພິ່ນເດີ ໂດຍ. ທີ່ເພິ່ນເອັນດູສົງສານສາລີ ພີ່ນ້ອງເອີຍເນາະ. ໂດຍ ກໍຂໍຂອບຄຸນຂອບຄຸນທາງແມ່ດີດາຢູ່ອາເມລິກາ ທີ່ສົ່ງເງິນທາງບ່າວນົງມາໃຫ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ໄປໃຫ້ຮອດຈອດໃຫ້ເຖິງເດີ ແມ່ດີດາເດີ ສາທຸ. ໂດຍ. ບໍ່ຄ່ອຍຊິເປັນ ບໍ່ເຄີຍ. ເປັນຫຍັງ? ແບບວ່າບໍ່ເຄີຍເຂົ້າກ້ອງເດ້. ບໍ່ລຶ້ງແລ້ວ. ໂດຍ. ເອີ ດົນແນ່ເນາະ. ໂດຍ. ບ່າວນົງບໍ່ໄດ້ມາກໍປະມານ 4 ເດືອນນີ້ແຫຼະ ພີ່ນ້ອງເອີຍເນາະ 2 ເດືອນ ໂດຍ 3 ເດືອນ ປະມານນັ້ນແຫຼະ ບໍ່ໄດ້ເຂົ້າມາຫາທາງນ້ອງເພິ່ນ ວ່າຊິມາຢູ່ກັບບ່າວຕຽງ ກະວ່າຊິແວະ ພໍດີບ່າວຕຽງກໍເດີນທາງກັບກ່ອນຫັ້ນນະ. ໂດຍ. ທາງແມ່ເພິ່ນບໍ່ສະບາຍ ຕ້ອງເຂົ້າໂຮງບານແບບເລັ່ງດ່ວນພີ້ເນາະ. ໂດຍ. ຕອນນີ້ກໍເຂົ້າຜ່າຕັດຫັ້ນແຫຼະ. ໂດຍ ນ້ອງກໍເບິ່ງຄລິບຢູ່. ນ້ອງແຫຼະກໍແຊັດຫາເພິ່ນຢູ່ ອີ່ຕົ້ນຢູ່ ພີ່ນ້ອງເອີຍເນາະ. ນ້າບ່າວກໍພໍແລ້ວກັນ ແມ່ເຖົ້າກໍເຈັບ ນ້າບ່າວກໍເຈັບຫົວກັນ ດຽວນີ້ ໂອ້ຍ ຈັກຊິເອົາໄປເພິ່ນຢູ່ໃສ ພີ່ນ້ອງເອີຍເນາະ. ບ່າວນົງກໍໄປທົ່ວແຫຼະ ຢູ່ເຊນີ້ເມື່ອຍແລ້ວ ຢູ່ເຊນີ້ໄປໝົດແຫຼະ ກໍຍັງບໍ່ເຊົາ. ໄປນອນຢູ່ເຊກອງກໍເປັນທິດ ພີ່ນ້ອງເອີຍເນາະ ກໍບໍ່ເຊົາ ຍັງຄືເກົ່າ ແມ່ເຖົ້າກໍແບບດຽວ ບ່າວນົງກັບບ່າວຕຽງ. ແຕ່ດຽວນີ້ກໍຍັງເຈັບຢູ່ ບ່າວນົງມານີ້ກໍຍັງນອນຢູ່ເຮືອນຫັ້ນແຫຼະ. ແມ່ເຖົ້າກໍຈັກຊິພາເພິ່ນໄປທາງໃດ ເປັນໂລກກະເພາະປະສາດຍາກ ປົວຍາກ ຈັກບໍ່? ໂດຍ. ຍາກ ຄືແມ່ກໍ ເອີ ປະສາດ ຄິດແນວໜຶ່ງນີ້ກໍເຈັບແລ້ວ ເຂົ້າໃຈບໍ່? ໂດຍ. ນອນບໍ່ຫຼັບມັນກໍເຈັບ ທັງເຈັບມາແຄ່ຫຼັງ. ເອີ ວ່າມິດເລີຍເນາະ. ໂດຍ. ແຮງເຖົ້າແຮງໂອ ໂອ້ຍ ພີ່ນ້ອງເອີຍ. ແມ່ເຖົ້າບໍ່ນອນເບິດຄືນກໍມີ. ບໍ່ຕິແຫຼະ ຍັງເຈັບ ແຮງເຖົ້າ. ໂດຍ. ເອີ ບັດເຮົາກໍແຮງຕອບບັນຫາໄປກໍແບບນັ້ນເນາະ. ທາງບ່າວນົງກໍຄືກັນໝົດແຫຼະ ບັດເຖົ້າບັດໂອກໍ ຈັ່ງຊັ້ນເດີ. ໂດຍ. ຢູ່ດີມີແຮງຫັ້ນແຫຼະ ທາງແມ່ເຖົ້າ ໂດຍ ເຖົ້າສາລີກໍມີແຕ່ຕັ້ງໃຈ ຍິນບໍ່? ແມ່ຫຍັງ? ເຜັດ. ເຜັດແຮງບໍ່? ຮະ? ຈົນຊິໄຫ້ ກິນບັກເຜັດໄປເນາະ. ຕຳແຈ່ວໄດ້ໜຶ່ງ ປົກໆໆ ເອີ ໂດຍ. ໄປຊື້ອັນເດ້ ໄຂ່ຫຍັງ ຍິນບໍ່? ໂດຍ. ນ້າບ່າວກໍບໍ່ທັນເນາະ ຊື້ຕົວນີ້ແຫຼະ ຈັກຊິຊື້ຫຍັງ ມີແຕ່ໃຫ້ນ້ອງເພິ່ນຢາກກິນຫຍັງຊື້ນະ. ໂດຍ. ບາງທີເພິ່ນ ຫ້ວຍ ກິນແຕ່ໄຂ່ຈົນເບື່ອແລ້ວຈັກ. ເອີ ໃຫ້ເພິ່ນໄປຊື້ເອງເພິ່ນນັ້ນນະ ຢູ່ນີ້ບໍ່ອຶດດອກເນາະ. ໂດຍ. ເພິ່ນກິນ ຊື້ເອົາ ຕົວໃດມັນເຮົາຢາກ. ມີແຕ່ຈັ່ງຊັ້ນເດີ. ໂດຍ. ກັບກ່ອນເດີເວີຍ ພໍເລີຍຊິເມືອ. ໂດຍ. ນ້າບ່າວກໍເດີນທາງປອດໄພ ຄ່ອຍມາຄ່ອຍໄປເດີ ໄປໃຫ້ຮອດ ໂດຍ ຈອດໃຫ້ເຖິງເດີ. ຂໍ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ນ້າບ່າວນົງເດີ. ໂດຍ. ສາທຸ. ຄືກັນ ແລ້ວເຈົ້າກໍ ໂດຍ ຢູ່ດີມີແຮງເດີ. ໂດຍ. ມີຫຍັງກໍເບິ່ງຫັ້ນແຫຼະ ພໍ່ເຖົ້າ ໂດຍ ແມ່ເຖົ້າ ນ້ອງນຸ່ງເດີ. ໂດຍ. ເຈົ້າເປັນຫຼັກເປັນແຫຼ່ງຄືເກົ່າຫັ້ນແຫຼະ ເປັນຜູ້ຍິງຜູ້ໃຫຍ່ຄືເກົ່າເພິ່ນເນາະ ເປັນຫຼັກເປັນແຫຼ່ງຫັ້ນແຫຼະ. ໂດຍ. ເບິ່ງນ້ອງເບິ່ງນຸ່ງແລ້ວເວີຍ ເຮັດຈັ່ງໃດກໍສູ້ຊົນ ຮັບຈ້າງຮັບບາຍ ສ່ຳແຮງເຮົາມີຫັ້ນແຫຼະ ເຮັດຈັ່ງໃດ. ໂດຍ. ເຮົາເກີດມາແມ່ນຢູ່ ມີບຸນເນາະ ແຕ່ວ່ານ້ອງສາລີນີ້ຍັງບໍ່ທັນໝົດບຸນໝົດບາບ ເອີ້ນວ່າທັນໝົດບາບນະ ແມ່ນທັນໝົດບຸນ. ໂດຍ. ໝົດບາບນີ້ຫຍັງ ກໍລ້ຽງນ້ອງລ້ຽງນຸ່ງນີ້ແຫຼະ ຍັງລ້ຽງນ້ອງນີ້. ໂດຍ. ສ່ຳວ່າລ້ຽງລູກຍັງຄະແນນ ລ້ຽງນ້ອງແມ່ນເນາະ. ໂດຍ. ສ່ຳຊິໃຫຍ່ ບັດໃຫຍ່ເຂົາບໍ່ໄດ້ລ້ຽງເຈົ້າດອກ. ໂດຍ. ແມ່ນບໍ່? ໂດຍ. ເຂົາໄປໃຜໄປມັນໝົດ ພີ່ນ້ອງເອີຍເນາະ. ໂດຍ. ເຂົາກໍບໍ່ໄດ້ວົນດອກ ແຕ່ວ່າຕອນນີ້ເປັນບາບ ຍັງເປັນບາບເພິ່ນ ຕ້ອງໄດ້ລ້ຽງເພິ່ນແຫຼະ. ໂດຍ. ອັນສ້າງຄອບຄົວໄປກະ ຖ້າເຮົາມັກຜູ້ໃດ ສົມມຸດໄດ້ອາຍຸ 20 ປາຍ 20 ປີເນາະ. ໂດຍ. ຄັນຕ່ຳຊິເອົາຜົວກໍເອົາ 20 ປີຊະ ແມ່ນບໍ່? ໂດຍ. ນີ້ຈັກປີແລ້ວນີ້? 15. 15 ເອົ້າ ຍັງອີກ 5 ປີແລ້ວນີ້. ໂດຍ. ຄັນບໍ່ໄວແທ້ໆກໍ 18 ເອົ້າ. ໂດຍ. ເນາະ. ໂດຍ. ຊິເອົາ 18 ກໍເບິ່ງຄົນ ແມ່ນບໍ່? ໂດຍ. ເບິ່ງໄດ້ເວີຍ ເບິ່ງຄົນ ເບິ່ງຄົນບໍ່ສູບ ຢ່າບອກຢ່າມາ ແມ່ນບໍ່? ໂດຍ. ເຂົາຊິທຸກກໍຢ່າ ແມ່ນບໍ່? ໂດຍ. ແຕ່ວ່າເຂົາດຸຫັ້ນນະ ເຂົາບໍ່ສູບຢາໝອກຢາໝາ ບໍ່ກິນເຫຼົ້າເມົາສຸລາ ແມ່ນບໍ່? ໂດຍ. ບໍ່ຫຼິ້ນແພ້ຢ້ານສາວ ເຮົາເບິ່ງຄົນຕົວນັ້ນເດີ. ໂດຍ. ຢ່າໄປເລີເລີມກັບສັງຄົມເດີເວີຍ ເບິ່ງໝູ່ເຫັນ ໂອ້ ແຕ່ງຫຼູຫຼາຫຼໍ່ ແມ່ນບໍ່? ໂດຍ. ຫຼໍ່ກິນບໍ່ໄດ້ເດີເວີຍ ສູບຢາໝອກຢາໝາ ແມ່ນບໍ່? ກິນເຫຼົ້າມາ ເຮົາເລືອກໄດ້ເດ້ຕອນນີ້ ແມ່ນບໍ່? ໂດຍ. ເອົາໄປແລ້ວເລືອກບໍ່ໄດ້ເດ້ບັດນີ້ ເປັນແມ່ຮ້າງນາງໝ້າຍ ມີໃຜເອົາເດ້ບັດນີ້ ແມ່ນບໍ່? ໂດຍ. ກໍເລືອກບໍ່ໄດ້ອີກບັດນີ້ ຕອນນີ້ເຮົາຍັງເລືອກໄດ້ ແມ່ນບໍ່? ໂດຍ. ຍັງເປັນຜູ້ແສບຜູ້ສາວ ເລືອກໄດ້ ເອົາຄົນຊິຂີ້ຮ້າຍກໍຢ່ານະ ແມ່ນບໍ່? ໂດຍ. ແຕ່ວ່າເຂົາບໍ່ຫຼິ້ນຢາໝາ ບໍ່ສູບຢາ ບໍ່ກິນເຫຼົ້າ ແມ່ນບໍ່? ໂດຍ. ເບິ່ງນິໄສໃຈຄໍເຂົາມັນລະອຽດ ພີ່ນ້ອງເນາະ. ຖ້າໄດ້ແນວນັ້ນ ມັນຊິດີທັງນ້ອງແຫຼະ ແມ່ນບໍ່? ໂດຍ. ເຮົາກໍວາງແຜນເອົາລູກ ເອີ້ນວ່າ ບໍ່ເອົາຫຼາຍ ເອົາສອງຄົນບໍ່ ຫຼີກ ເອີ້ນວ່າຊາຍໜຶ່ງຍິງໜຶ່ງ ແນວນັ້ນ. ຖ້າເຮົາບໍ່ໄດ້ ສົມມຸດເຮົາບໍ່ໄດ້ຊາຍ ຄືອ້າຍແຫຼະ ເຫັນບໍ່? ໂດຍ. ບໍ່ໄດ້ ເຮົາກໍບໍ່ຮູ້ ເຮົາກໍບໍ່ເອົາ ແມ່ນບໍ່? ໂດຍ. ເອົາສອງ ສູງສຸດສອງຫຼືສາມເທົ່ານັ້ນແຫຼະ ເອົາ ຢ່າຊິເອົາເດ້ຄືແມ່ ແມ່ນບໍ່? ໂດຍ. ເອົາຄືແມ່ບໍ່ໄດ້ເດ້ເນາະ. ໂດຍ. ຫົກເຈັດຄົນນີ້ລ້ຽງບໍ່ໄຫວເດ້ເນາະ. ເອົາລູກເອົາຜົວ ເອົາຄົນໜຶ່ງຄົນດຽວ ບໍ່ໃຫ້ວ່າມັກແບບລ່າເລີງຄືຍັງນ້ອຍຊື່ເດ້ເນາະ. ຕອນນີ້ 15 ປີນີ້ຍັງຢາກຮຽນຮູ້ ຈັກບໍ່? ໂດຍ. ທຸກສິ່ງທຸກຢ່າງຢາກຮຽນໝົດໄດ໋ ຢາກຮູ້ໝົດຫັ້ນນະ. ໂດຍ. ແນວໃດມັນຜິດຫັ້ນນະ ເອີ້ນວ່າເຮົາຢາກເບິ່ງ ຢາກຮຽນ ຢາກຮູ້ໝົດ ຢາກລອງເຮັດຫັ້ນນະ ເອີ້ນວ່າ ພີ່ນ້ອງເອີຍເນາະ. ໃຫ້ເຕືອນສະຕິຕົວເອງເດີ. ໂດຍ. ມັນດີໃຜ ມັນດີຕົວເອງເດີເວີຍ. ໄດ້ຜົວດີ ແມ່ນບໍ່ແມ່ເຖົ້າເນາະ? ມາເບິ່ງແມ່ເຖົ້າພໍ່ເຖົ້ານີ້ ເຖິງເຂົາຊິທຸກກໍຢ່າ ແຕ່ເຂົາດຸເຂົາໝັ່ນ ເຮົາມີດິນໄປເຮັດ ແມ່ນບໍ່? ນອນ ໂດຍ. ປູກກາເຟເບິ່ງ ປີໜຶ່ງສອງປີກໍລວຍລະ ແມ່ນບໍ່? ບໍ່ລວຍກໍພໍໄດ້ຊື້ເຂົ້າ ແມ່ນບໍ່? ໂດຍ. ເຮົາບໍ່ໄດ້ໄປຮັບຈ້າງໝູ່ຕະຍ່ອຍໆໃນນີ້ໄດ໋ ແມ່ນບໍ່? ໂດຍ. ປູກກາເຟ ເຮົາໄປນອນເຮັດ ກາເຟບໍ່ເກີນ 3 ປີ 4 ປີກໍໄດ້ເກັບແລ້ວ ເປັນຂອງເຮົາເອງ ໂອ້ຍ ບໍ່ທຸກ ແມ່ນບໍ່? ໂດຍ. ໄດ້ຊື້ເຂົ້າມາໄວ້ເປັນກະສອບເນາະ. ຢາກໄດ້ຫຍັງເຮົາກໍຊື້ບາດນີ້ ແມ່ນບໍ່? ໂດຍ. ໄປຮັບຈ້າງໝູ່ນີ້ ແຕ່ລະມື້ແຫຼະໝົດ ແມ່ນບໍ່? ມື້ລະແສນ ເຂົາດຽວກໍໝົດ. ໂດຍ. ຈັ່ງຊັ້ນແຫຼະ ບ່າວກັບກ່ອນເດີ. ໂດຍ. ເວົ້າຫຼາຍຈັ່ງໄດ້ສັ່ງຂ້ອຍເດ້ ກັບກ່ອນ. ໂດຍ. ໂດຍ ໂດຍ ມາໃໝ່ເດີບ່າວ. ອັນບ່າວມາແລ້ວກໍຊິເວົ້າຍາວພີ່ນ້ອງເນາະ ສອນ ກໍຢາກໃຫ້ນ້ອງນຸ່ງເປັນຄົນດີແຫຼະພີ່ນ້ອງເນາະ ຢາກໃຫ້ໄດ້ດີໝົດຫັ້ນແຫຼະ ໄດ້ເຮືອນໄດ້ຊານແລ້ວກໍຢາກໃຫ້ມັນສົມບູນຫັ້ນນະພີ່ນ້ອງເນາະ. ອີ່ຕົນເພິ່ນນີ້ແຫຼະ ເຫັນມື້ນັ້ນໄປຮັບຈ້າງບ່າວພົນຕະຍ້ອຍ ນັ່ງຕາກຝົນເນາະ ໜາວສັ່ນແດດໆ ໄປເຮັດວຽກອີ່ຕົນ ພີ່ນ້ອງເຫັນນະ. ແຕ່ບ່າວນຸ່ງບໍ່ໄດ້ຖ່າຍຄລິບຊ້ຳ ກັບບ່າວຕຽງມື້ນັ້ນ ພ້າວ ເພິ່ນກໍພ້າວເມືອ. ກັບກ່ອນເດີແມ່ເຖົ້າເດີ ຢູ່ດີມີແຮງເດີ. ໂດຍ ກັບແລ້ວ ໂດຍ ໂດຍ. ໂອເຄ ໄປພີ່ນ້ອງເອີຍເນາະ. ສາວນ້ອຍເພິ່ນກໍເຜັດເດ້ ກິນໝາກເຜັດ. ໄປພີ່ນ້ອງເອີຍເນາະ. ໂອ້ ຄືວ່າຝົນຊິຕົກແລ້ວມື້ໜຶ່ງ. ໂອ້ຍ ກໍຝົນຕົກນັ້ນແຫຼະພີ່ນ້ອງເອີຍ. ບ່າວນຸ່ງໄດ້ແຂ່ງ ດີແຕ່ບໍ່ມາຮອດພີ້. ບ່າວນຸ່ງກະຊິເດີນທາງກັບກ່ອນບາດນີ້ພີ່ນ້ອງເອີຍເນາະ. ກະກ່ອນໝົດກະຂໍມອບຂອບໃຈທາງແມ່ດີດາເພິ່ນພີ່ເນາະ ທີ່ຝາກເງິນມາໃຫ້ທາງບ່າວນຸ່ງເປັນສະພານບຸນພີ່ເນາະ ຊື້ເຂົ້າຊື້ຂອງຢູ່ຂອງກິນພີ່ເນາະ ໃຫ້ເງິນໃຫ້ນ້ອງເພິ່ນ. ເຫຼືອຈາກນັ້ນກະ 100 ຫຼຽນພີ່ເນາະ. ກໍຂໍໃຫ້ທາງແມ່ ດີດາເພິ່ນເນາະ ຢູ່ດີມີແຮງ ພ້ອມຄອບພ້ອມຄົວເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ຮັ່ງໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ສາທຸ ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ໄປ ບາຍບາຍ.